ໃນທີມງານເຮົາມາສາມຄົນເນາະ ສາມຄົນຕຽມເຄື່ອງຊິເອົາກະ ນີ້ໃຊ່ປະ ນ້ຳມັນເນາະ ຊິພາເຂົ້າໄປເບິ່ງຮັງຕໍ່ອີກເນາະ. ສີມືເອົາຕໍ່ເດີ ແລ້ວກະພໍເນາະ. ບໍ່ເຫັນນ້ຳມັນເລີຍ. ແລ້ວກະເດ້ ໂອ້ ຊິພາເຂົ້າເບິ່ງຕໍ່ຢູ່ພຸ້ນເນາະ. ຖືວ່າຮັງໃຫຍ່ເຕີບເນາະ. ຜູ້ໃດກໍເປັນຜູ້ເຫັນ? ພໍ່ບໍ່ເຫັນໃຜ ຜູ້ນັ້ນເນາະ ເຫັນກ່ອນ ແລ້ວກໍຕາມມາເບິ່ງອີກຮອບສອງ. ໄປເບິ່ງກັນເລີຍເນາະ. ມີຮັງ ນີ້ພີ່ນ້ອງເອີຍ ທີມງານເຮົາກຳລັງກະກຽມເນາະ ກຳລັງ ກຳລັງກະກຽມອາວຸດແທ້ເຮົາ ຕຽມພ້ອມ. ມາຮອດຮັງຕໍ່ເນາະ ມີໃສຮັງຕໍ່ ຈະເຫັນບໍ່? ຂອງນອກບໍ່? ໂອ້ ເຫັນໜ້ອຍດຽວ ເນາະ ເຂົາຫັ້ນເລີຍ ດຶງເຂົ້າຫັ້ນແລ້ວລະ. ໂຕແຄມພາສາເນາະ ເມື່ອກ່ອນກໍເອົາໄວ້ລະ ຮັງໜຶ່ງເນາະ ຢູ່ຮິມທາງນັ້ນເນາະ. ນີ້ເປັນຮັງທີສອງພີ່ນ້ອງເອີຍ. ເມື່ອກ່ອນເປັນອັນນັ້ນ ເປັນຕໍ່ໂກນເນາະ ມື້ນີ້ເປັນຕໍ່ຮັງມື້ນີ້. ນີ້ຮັງມັນເຫັນໜ້ອຍໜຶ່ງເນາະ ຊິພາເຂົ້າເບິ່ງຈຳໆ. ເຂົ້າໄປເບິ່ງກ່ອນ ຮັງໃຫຍ່ຢູ່ບໍ່? ໂອ້ ບໍ່ສູງເນາະ ຕ່ຳເນາະ. ປາໂຕ ຂອງແທ້ ຂອງແທ້ພີ່ນ້ອງເອີຍ. ໂອ້ ພີ່ນ້ອງ ໂອ້ ແມ່ມັນພຸ້ນເນາະ ຂອງແທ້ ຂອງແທ້. ສຸດຍອດພີ່ນ້ອງ ຂອງແທ້. ໂອ້ ຮັງໃຫຍ່ທຳມະດາເນາະ ໂອ້ ໂອ້ ທີມງານເຮົາກຳລັງຕຽມພ້ອມ. ແມ່ນເຂົ້າເມັດແລ້ວກໍນັ້ນລະ ສະຫຼະ ເອົານັ້ນ ແມ່ນແລ້ວກໍຈຸ່ມອັດຫູ ແລ້ວກໍຟາໃສ່ລົງມາເລີຍແຫຼະ. ວິທີເອົາຕໍ່ຂອງພວກເຮົາເນາະ ເອົາງ່າຍຢູ່ນີ້ ລຸ້ນບໍ່ໃຊ້ໄຟພີ່ນ້ອງເອີຍ ໃຊ້ນ້ຳມັນເອົາເນາະ. ໄດ້ລະ ນ້ຳມັນມາອຸດຫູມັນເນາະ. ປະມານເຫິງປານໃດມັນຊິຕາຍ? ປະມານ 5 ນາທີຕາຍບໍ່? ເອີ ບໍ່ຮອດ ບໍ່ຮອດບໍ່? ຂຶ້ນຕັດ ໜ້າຈະປະມານ 5 ນາທີເດີພີ່ນ້ອງເດີ. ຜູ້ໃດນັ້ນກໍເອົານ້ຳມັນລົດຈັກເຮົາເນາະ ນ້ຳມັນເອັດຊັງເນາະ ຈຸ່ມມາໃສ່ເນາະ ຈຸ່ມໃສ່ໄປຫຼາຍ ໄປອຸດຫູມັນ. ນີ້ແຫຼະ ມັນຄ້າງຕົກ ມັນມາບໍ່ທັນ ມັນຄ້າງກ່ອນນອນເລີຍ. ອຸດຫູມັນປະມານ 5 ນາທີເນາະ ກະວ່າປະມານ 5 ນາທີແມ່ມັນຕາຍ ເຮົາກໍເອົາໄດ້ເນາະ. ຫູດຽວນັ້ນນະ ລືບມັນຈຶກນະ ລືບຂ້າງນອກ ລືບຂ້າງນອກມັນເນາະ. ບໍ່ ບໍ່ ເອີ ກວດຫູ ກວດຫູມັນຄັກແນ່ເດ້. ຄັນຖືກຫູມັນ ອອກມາຫຍັງເອີຍ? ອອກມາໃຫຍ່ນະບໍ່? ກ້ວຍໄມ້ນະບໍ່? ແມ່ນບໍ່? ໃສ່ ສາມກົກ. ໂອ້ ອັນນີ້ກໍຂອງແທ້ອີກແລ້ວນີ້ເນາະ. ຂອງດີນີ້. ເອີ ມີແຕ່ຂອງດີທັງນັ້ນແຫຼະເຮົາມື້ນີ້. ຂອງດີມີໜ້ອຍ. ໂອ້ ໃຜສົນໃຈຕິດຕໍ່ມາໄດ້ເດີ. ເປັນເຂົາເອີ້ນອີ່ຫຍັງ ບໍ່ຮູ້ແນວເອີ້ນ ດອກໄມ້ອີ່ຫຍັງ? ດອກໄມ້ ເຂົາເອີ້ນດອກໄມ້ຊາດໃບບິດ. ຊາດໃບບິດເນາະ. ຜູ້ໃດສົນໃຈກໍທັກມາໄດ້. ຢູ່ຕ່ຳໆເນາະ. ໂອ້ ຕ່ຳໆ. ເອີ ໂຕຈຸໄດ້ ໂຕກໍບໍ່ໄດ້ເບິ່ງຄັກມັນນະ ບໍ່ໄມ້ ອັນນີ້ ມາ ບໍ່ ຈັກເທື່ອເຫາະ ບໍ່ ມາພັນໄມ້ ໄມ້ນີ້ ເອີ ປາຍມັນຢູ່ນີ້ເນາະ. ເອີ ປາຍມັນຢູ່ນີ້ ວູ້ວີ້ເກືອບ ແມ່ນແລ້ວ ໃກ້ໆໜຶ່ງ. ພັນແຊມທີ່ຫົວນີ້ແຫຼະ. ໂອ້ ມາຕອມຫົວໄດ້ເຕີບບໍ່? ປາດ ຕອມງ່ອນ ທີ່ຈະດອງເລີຍ. ຮັງມັນໃຫຍ່ປານໃດຕອນນະ ຕອນເຫັນນະ? ຮັງປະມານສ່ຳໝາກພ້າວນ້ອຍພຸ້ນແຫຼະ. ເອີ ຕອນນີ້ໃຫຍ່ຫຼາຍພີ່ນ້ອງເອີຍ. ເຫັນຕັ້ງແຕ່ເດືອນ 8 ຕອນເຫັນທຳອິດປະມານຊ່ວງເດືອນ 8 ເນາະ ຊ່ວງເຮົາເຮັດນາລະ. ສ່ຳໝາກພ້າວ ປະມານໜ່ວຍໝາກພ້າວເນາະ. ແຕ່ນີ້ ໂອ້ ໃຫຍ່ຫຼາຍພຸ້ນ. ໂອ້ ແມ່ມັນຍັງບິນເຂົ້າບິນອອກຢູ່. ທຳມະດາພີ່ນ້ອງ ຮັງໃຫຍ່ ຂອງແທ້ເດ້ນີ້. ໂອ້ ໂອ້ ນີ້ຄູ່ຕົວກັນດາວເນາະ ຕົວຫ່ານເນາະ ບິນໄປທາງນັ້ນເນາະ. ໂອ້ ນີ້ຕັ້ງແຕ່ຊິນໄດ້ບິນມາພີ້ນີ້ ກັນແນມໂລດມາພີ້ລະ ຊອກຫາດອນນັ້ນບໍ່ເຫັນ. ຂອງແທ້ພີ່ນ້ອງ ຂອງແທ້ ຈານຮັງເນາະ ຈານບຸນຮັງ. ໂອ້ ມັກເດ້ນີ້. ບຸນຮັງໄດ້ປິດເອົາແລ້ວບໍ່? ໂອ້ ບຸນຮັງກໍໄດ້ເອົາໄຟຈູດເອົາຄືດຽວ. ຫຼືວ່າມີວິທີເອົາຂຶ້ນປິດເອົາເລີຍ. ຖ້າເບິ່ງຕອນເຮົາວິທີບາດຊິເອົາອີກລອບໜຶ່ງເນາະ. ໂຕທຸ່ມມັນນະ ເດ້. ໂຕໃຫຍ່ໂຕນະ ຢູ່ພູ ຈະໄມ້ມັນນີ້ໄດ້ຊ່ຳນີ້. ໂຕທຸ່ມ ໂຕທຸ່ມນີ້. ໂອ້ ມັນຢູ່ແບບຢູ່ນຳລຳໄມ້ໃຫຍ່ເລີຍ. ຢູ່ຕີນໄມ້ມັນນີ້ເລີຍ. ໂອ້ ຢູ່ສູງເລີຍ. ໂອ້ ແຕ່ມັນຢູ່ຕ່ຳເອົາງ່າຍເນາະ. ຢູ່ສູງໃຫ້ແຕກງ່າຍ ໄມ້ທາງກໍເລາະເລີຍ. ໄດ້ລະ ໄມ້ໄດ້ ໄມ້ເງາະກໍເລາະເອົາເລີຍ. ມີຫຼາຍຕໍ່ແຕ່ຈະ ຕໍ່ກູດນີ້ກໍຕ່າງຫາກພຸ້ນ. ຕໍ່ທຸ່ມມັນໃຫຍ່ເນາະ. ຕໍ່ທຸ່ມຕ່າງຫາກ. ໃຫຍ່ຕໍ່ທຸ່ມ ເປັນໂຄ ຄືໂຄທຸ່ມນີ້. ໂຖ ອັນນີ້ມັນກັບດ້ານ ມັນບໍ່ໄດ້ເຮັດໃສ່ຫ້ອຍເດີ ມັນຫ້ອຍໄວ້ມັນນີ້ແຫຼະ. ງາມລະຕໍ່ໂຕນະ ຖ້າມັນຫ້ອຍໄວ້ນີ້ມັນເປັນໂຄຄືທຸ່ມນີ້. ເອີ ງາມ ໂອ້ຍ. ອັນນັ້ນເຂົາເອີ້ນຕໍ່ທຸ່ມຫັ້ນເນາະ ມັນເປັນຄໍຄືທຸ່ມນີ້ນະ. ອັນນີ້ຕໍ່ຫົວເສືອເນາະ ຫຼາຍແນວເນາະ. ແມ່ນຕໍ່ນ້ອຍໆ ອັນນັ້ນມັນເຂົາເອີ້ນຕໍ່ໝາກກະລິ່ງບໍ່ພຽງນະ? ຕໍ່ໝາກກະລິ່ງ. ຫຼາຍແນວເນາະ ຫຼາຍແນວ. ອັນນີ້ຕໍ່ຫົວເສືອເນາະ. ໂອ້ໂຫ ຮັງໃຫຍ່ເຕີບ. ມາເດີ ຜູ້ໃດຢາກມາຮ່ວມ ຜູ້ໃດຢາກມາຮ່ວມກໍມາໄດ້ເນາະ. ເອີ ຜູ້ໃດຢາກມາຮ່ວມກໍມາໄດ້ ແຕ່ວ່າຢ່າໃກ້ພາສາ ໃກ້ພາສາຈັກໜ້ອຍພີ່ນ້ອງເອີຍ. ເອີ ນີ້ ນີ້ຄືພາສາເລີຍພີ່ນ້ອງເອີຍ ເປັນພາສາເລີຍ. ເອົາ ມື້ກ່ອນນັ້ນກໍຢູ່ທາງນັ້ນເນາະ ຄືຢູ່ແຄມພາສາເລີຍພີ່ນ້ອງເອີຍ. ເອົາ ມື້ນັ້ນກໍເອົາກາງຄືນເນາະ ກາງຄືນແຕ່ຢູ່ແຄມໃກ້ຊິດ ໜ້າຈະພໍໆກັນເນາະ. ນີ້ ໃຜຢາກມາກໍມາໄດ້ເດີ ມາຮ່ວມໄດ້ເນາະ. ຄ່ຳອີກຈັກໜ້ອຍ ລອຍມັນຄ່ຳກັນເນາະ. ຕອນນີ້ມັນຍັງ ແມ່ມັນຍັງບໍ່ເຂົ້າພີ່ນ້ອງ ຍັງຢູ່ລອບຂ້າງເນາະ ກໍຍັງຫຼາຍເນາະ. ຄັນເຮົາຊິປິດຮູມັນບັດ ໂຕຢູ່ຂ້າງນອກນີ້ກໍຍັງເນາະ ກໍວ່າປະມານສະລຸ່ມມືດນັ້ນແຫຼະເນາະ. ມັນເຂົ້າໝົດ ເຮົາກໍເອົານ້ຳມັນອຸດຮູມັນເນາະ. ເພາະແຕ່ກະລ່າງພີ້. ອ້າວ ຈົ່ມກະທະ. ໂອ້ ກະທະໄລ່ອ່ອນ. ໂອ້ ຫາລາວເຈັດຮັງມື້ນະ ເອົາກາງເວັນ. ໂອ້ ລ້ຽງຕັ້ງແຕ່ບໍ່ລ້ຽງ. ໄປເອົາຮັງນຳເພິ່ນນາ ພໍໂຕຊ້ານີ້ ຄົນທ້ວງບໍ່ໄດ້. ໂອ້ ຄົນທ້ວງບໍ່ໄດ້ເນາະ. ເຈົ້າຜູ້ວ່າ ຍັງໄມ່ໃຊ່ກຶບເລີຍ ເຕັມເບິດຫົວນີ້. ແຕ່ຂ້າງນັ້ນກໍເອົາບໍ່ໄດ້ເລີຍບໍ່ບາດ? ເອົາບໍ່ໄດ້ເລີຍ ມັນນັ້ນລະ ມັນແຂງເດ້ ແຕ່ມັນລຸຍລະ. ຄົນທ້ວງ ຫ້ວຍ ທ້ວງ ທ້ວງ ໂອ້ຍ. ເຈົ້າພວກເອົາຢູ່. ໂອ້ ທອບໄລ່ມັນອ່ອນແລ້ວ ບໍ່ເຕາະເນາະ. ຄັນຄົນທ້ວງລະບໍ່ໄດ້ ບໍ່ໄດ້. ຜິດແທ້ເນາະ ກະລຳບໍ່ໄດ້ແທ້ນັ້ນກະ. ເອົາໄປແຕ່ພີ້ແຫຼະ ແມ່ນເອົາ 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 ຫີ້ມັນໂຄະ ແມ່ນມັນເອົາ ຫີ້ເມືອໄປເອົາຮັງນັ້ນ ບໍ່ຢາກໃຫ້ມັນແຕກນະ. ໄດ້ລະ ເຜິ້ງກັນ ບໍ່ເຕາະໄດ້ເຜິ້ງໄດ້. ໂອ້ ອັນນັ້ນບໍ່ ພວກນັກເອົາເຜິ້ງເຂົາເອົາຂຶ້ນເອົາເກ່ງ. ໜ້າຈະແມ່ນນັ້ນແຫຼະເນາະ ກະທອບໄລ່ລະ. ກໍມີວິທີທອບໄລ່ມັນກ່ອນເນາະ. ອັນນີ້ເຈົ້າທອບບໍ່ໄດ້ ບໍ່ຢູ່ຄົນທ້ວງລະ. ມັນກໍຜິດສູດແລ້ວວ່າແທ້ກັນເນາະ. ຜິດສູດແລ້ວ. ນີ້ທີ່ບໍ່ໄປນຳຈັກ ພໍດີເສຍຂອງດີເນາະ. ໄອ້ສັດຈະເອົາງ່າຍໄດ້ຊະເນາະ. ເອີ ບໍ່ ຄັນວ່າທອບແລ້ວບັກເອົາລົງມາເລີຍກໍໄດ້ບໍ່? ໄດ້ລະ ລົງມາແລ້ວກໍແມ່ມັນກໍວຶ້ນຫັ້ນແຫຼະ. ແມ່ມັນບໍ່ເຕາະ ແຕ່ມັນບິນຢູ່ ບິນຢູ່ຂ້າງນອກນີ້. ເອີ ຄັກລະ ແມ່ນລະ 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 ບໍ່ຢ້ານເນາະ. ບໍ່ຢ້ານ ດັງເລີຍ. ແມ່ນລະ ຄົນ ກວ່າເພງໂບຮານພໍດີ ກວ່າແທ້. ທາງໄທຕ້ອງຄວ້າໃຫ້ມັນຕອມໜ້າຕອມຕານຳມື້ນີ້. ຄົນເບິ່ງເນາະ ຄົນມັກເບິ່ງຢູ່ໃດ໋ ຄັນມີວິທີເອົາເກ່ງໄປນະ. ມັນເປັນຕັ້ງເປົ້າຄວັນຢາໃຊ່ ໃນເຮືອນນະຊ່ຳນີ້ດຽວນີ້ ເປົ້າຜູ້ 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 ເປົ້າປິດເລີຍ. ເຈັບ ຄືເຮືອນເລີຍ ເຈັບແທ້ແຕ່ຕ່າງນັ້ນກໍໄດ້ ນ້ອງຕໍ່ພຸ້ນເດ້ ຕອນເຮົາກ່ອນນີ້ ປາດໂທ້ ເລືອດຈົນອອກ ມັນບາຍລະ ເກັ່ງເດ້. ໄປເອົາໄມ້ອີກບໍ່ແມ່? ເອີ ເດ້ພີ່ນ້ອງ ມື້ນັ້ນເຮົາມາເອົາຕໍ່ຢູ່ນີ້ເນາະ. ບ່ອນເຮົາເອົາວັນກ່ອນເນາະ ນີ້ ໃສ່ແມ່ມັນຍັງຢູ່ບໍ່ ແມ່ມັນ ຍັງຢູ່ບໍ່? ໂອ້ ແມ່ຍັງຢູ່ ໂອ້ ແມ່ນີ້ ຍັງໄຕ່ອອກມາຢູ່ແມ່ ໂອ້ ຍັງມີຢູ່ ມັນຄືນເນາະ. ວັນກ່ອນເຮົາມາເອົາຢູ່ນີ້ເນາະ ນີ້ພີ່ນ້ອງ ນີ້ ປາຊ່າເນາະ ໂອ້ ເອົາຢູ່ແຄມປາຊ່າເລີຍພີ່ນ້ອງ. ຖືວ່າທີມເຮົາ ຖືວ່າທີມ ເອີ້ນວ່າທີມໃຈກ້າຢູ່ເນາະ. ເນາະ ເຂົາຄືບຶວະ ມັນດອກບໍ່? ຕົວນັ້ນຄຸມໄປຕົວນັ້ນ ລໍໃຫ້ມັນຄ່ຳຈັກໜ້ອຍ ເຮົາຈັ່ງເອົາເນາະ ພີ່ນ້ອງ. ພໍລາວເຫັນຕໍ່ເນາະ ພໍລາວເຫັນຕໍ່ແລ້ວ ລາວກໍມາຊວນໃຫ້ເຮົາມາເອົາເນາະ. ຢູ່ແຄມປາຊ່າເລີຍແຫຼະພີ່ນ້ອງ. ຖືວ່າໃກ້ຊິດແຮງເນາະ ຜູ້ໃດບໍ່ກ້ານີ້ກໍຄືວ່າບໍ່ກ້າເຂົ້າມາເນາະ. ຖືວ່າໃກ້ຊິດແຮງເຕີບແຖວເນາະ. ຄັນຄົນໃຈບໍ່ກ້ານີ້ ໂອ້ ກາງຄືນຊ້ຳບໍ່ກ້າເຂົ້າມາເດ້ນີ້. ມື້ນີ້ມາສາມຄົນມື້ນີ້ ທີມເຮົາກຳລັງກະກຽມ. ກະຕ່າຍເນາະ ໂດນກະຕ່າຍ ນີ້ເນາະ ເຂົາຫ້າງແຮ້ວໃສ່ກະຕ່າຍເນາະ. ໂອ້ຍ ແຮ້ວເຂົາເນາະ ມີກະຕ່າຍເນາະ ເຂົາດັກແຮ້ວໃສ່ກະຕ່າຍ. ໂອ້ ເຂົາດັກເລາະຮົ້ວນີ້ເນາະ. ໃກ້ຊິຄ່ຳແລ້ວພີ່ນ້ອງ. ລົມຢູ່ຫິມ ລົມຢູ່ຫິມໃຫຍ່ ຄຸຍບໍ່ຖືກມັນຢູ່ວ່າ. ຄຸຍເຂົ້າບໍ່ເຂົ້າ ຄຸຍເຂົ້າແລ້ວກໍຄຸຍຢູ່ພີ້ ບໍ່ໄດ້ບວກຄຸມຂອງກາງຄືນ. ລົງ ກໍມັນຊິລົງ ລົງດອກເນາະ ລົງດອກແນ່ ບໍ່ຄຸຍບໍ່ຖືກມັນແນ່. ມາແລ້ວບໍ່ຊັ້ນ ໂດດນີ້ລະ ນີ້ກຸມພໍ່ມັນອັນນີ້ ນີ້ ໂດດນີ້ ຕາຍແລ້ວເນາະ ບໍ່ ຖ້າຢ້ານບໍ່ທົນ ຕິດດິນ ອາຍດິນດຸເນາະ ກຸມດຽວກໍບໍ່ອັນນັ້ນເລີຍ ຝົນຖືກພຽງຖືກມັນຕາຍເນາະ ເທົ່ານັ້ນເລີຍ ອ້າຍນ້ອງກໍວ່າ ນ້ອງບໍ່ອາຍ ໃສ່ແມ່ມັນ ເຂົ້າເມັດບໍ່ ໃຊ່ ໂຕ ເອີ ແມ່ນໂຕວ່າງເລີຍ ເຂົ້າເມັດບໍ່ແມ່ມັນ ຍັງມີຢູ່ບໍ່? ຍັງບິນມາຢູ່ເດ້ແມ່ມັນພຸ້ນ ເດ ຍັງບິນເຂົ້າຢູ່ ເດ ຮູມັນ ແມ່ມັນຍັງບິນເຂົ້າຢູ່. ໂອ້ ກອງຫຼາຍແທ້ບັດ ປັບສີບໍ່ຖືກແລ້ວບັດ ມາຢູ່ ນີ້ເນາະ ມັນບໍ່ໂຟກັສ. ໂອ້ ຊິໂຕຍເນາະ ບືນໃຫ້ນ້ອຍເດີ ຊິໂຕຍ ຄັນບອກແຈ້ງເດ້ ນ້ອຍຈັ່ງຊິອັດຕະຄັດໄດ້ມີເດ້. ມັນຍ້າຍ ມັນນອນແລ້ວ ມັນນອນແລ້ວ ຍັງຫຼັງມາກວັດ ທີມໃກ້ຊິຄ່ຳແລ້ວເນາະ ເລີ່ມຊິມືດລະ. ຍັງຢູ່ເນາະ. ມື້ເຮົາເອົາຮັງກ່ອນບໍ່? ຕໍ່ກູນນະບໍ່? ມາກຢູ່ເດ້ ທຳມະດາຢູ່ເດ້ ທຳມະດາຢູ່ ຕໍ່ກູນມາກເນາະ. ຕໍ່ໄປນີ້ແຫຼະວະ ແຕ່ມັນເຮັດໃສ່ກູນເນາະ. ແມ່ ຕໍ່ນີ້ແຫຼະ ແມ່ໃຫຍ່ເດ້ເນາະ ຕໍ່ກູນ. ໂອ້ ມັນເມື່ອຍຢູ່ ມັນຍັງມາຢູ່ ກຳລັງຊິເຂົ້ານອນເນາະ ຍັງບິນມານອນຢູ່. ໃຫ້ແມ່ມັນເຂົ້າໄປກ່ອນ ໃກ້ຊິຄ່ຳລະ ເລີ່ມຊິມືດເຂົ້າ ມືດເຂົ້າລະ. ວິທີເອົາເນາະ ຈຸ່ມນ້ຳມັນໃສ່ໄມ້ ພີ່ນ້ອງ ຈຸ່ມນ້ຳມັນໃສ່ໄມ້ເນາະ ນີ້ເອົາໄປອຸດຮູມັນເນາະ. ໃຊ້ໄປໃນນ້ຳມັນຄືຫິວເນາະ ທໍ່ນ້ຳມັນນັ້ນນະ ມັນກໍຕົ້ນຍາວໆມັນນີ້ ນີ້ ມັນບໍ່ເຫັນ ອຸດຮູມັນ ໂຕນັ້ນມັນຍັງໄປໃກ້ ມັນຍັງຂີ້ເມົານັ້ນກະເນາະ ໃກ້ນ້ຳມັນ. ເດະ ຮູມັນຢູ່ຫັ້ນເນາະ ກ້ອງເຮົາຄືມົວແທ້ບາດ ຄຳເຂົ້າ ຄຳເຂົ້າແລ້ວມົວແລ້ວເນາະ. ອໍ ສຽງວິວວິວທາງໃນພຸ້ນ ມັນຖືກກິ່ນນ້ຳມັນແດ່ເນາະ. ໂອ້ ໂຕຢູ່ນອກໄດ້ບິນ. ອໍ ບິນ ໂອ້ ໂຕຢູ່ໃນລະບິນ ຢູ່ໃນບໍ່ນະ? ສຽງປີກບິນນັ້ນເດ້ ຢູ່ໃນພຸ້ນ ໂອ້ ສຽງປຸບໆທາງໃນພຸ້ນ. ໂຕຢູ່ນອກກໍມີເດ້ບິນ ໂຕຢູ່ນອກກໍມີ ຊູເຟືອນ ຊູເຟືອນມັນຫຼາຍ ໂຕຢູ່ນອກກໍມີ ຈຶ່ງໆຢູ່ເດີ. ນີ້ພີ່ນ້ອງ ທີມງານເຮົາກຳລັງໃຊ້ວິທີເອົາເນາະ. ອັດແຕ່ຮູບໍ່? ບໍ່ໄດ້ໃສ່ໄຟອີກ ໃສ່ນ້ຳມັນໄວ້ອຸດຮູມັນຢ່າງດຽວ. ດຽວລໍເບິ່ງບາດແມ່ມັນຕາຍເນາະ. ຕອນນີ້ກຳລັງປິດ ຍັງຢູ່ເດ້ ຍັງເຫັນແມ່ມັນຢູ່ນຳປາກຮູ. ໂອ້ ຢູ່ເພີເດ້ ຍັງຢູ່ ມັນຍັງອອກມາ ຍັງເຫັນຢູ່ ຍັງເຫັນຢູ່ແມ່ມັນນຳປາກຮູມັນນະ ຍັງບໍ່ຕາຍ. ມັນເຫີຍແລ້ວບໍ່ຄ່ອຍຊິເຫີຍງ່າຍກໍດອກ ບໍ່ເຫີຍງ່າຍ ມັນບໍ່ຊິເຫີຍງ່າຍກໍດອກ. ມັນຍັງບໍ່ເຂົ້າພວກມັນ ມັນເປັນລືບເດ້ ຮັງມັນທາງໃນບໍ່ ແມ່ນ ມັນຕ້ອງດົນແດ່ເນາະ. ເດະ ແມ່ມັນກຳລັງແຕກຢູ່ຂ້າງໃນ ບິນບຶ້ນໆຢູ່. ຄັນ ຢ່າລາ ຢ່າລາຮູມັນເດີ ຢ່າມັນອອກໄດ້. ມັນບິນກຳລັງເມົາເດ້ນະ. ກຳລັງຖືກກິ່ນນ້ຳມັນລະ. ນີ້ພີ່ນ້ອງ ກຳລັງໃຊ້ວິທີເອົາຢູ່ເນາະ. ດຽວລໍເບິ່ງນຳກັນເດີ ລໍລຸ້ນນຳກັນ ມັນຊິມາກຫຼືບໍ່ມາກ ກໍຖ້າເບິ່ງຕອນມັນເອົາລົງມາພຸ້ນເນາະ. ທີມງານເຮົາກໍ ເອົາມາຈຸ່ມອີກບໍ່? ເອົາມາອີກອັນໜຶ່ງ. ເຖິງບໍ່? ໂຕນັ້ນຄືສັ້ນແທ້ ເຖິງບໍ່? ແມ່ມັນຍັງບໍ່ຕາຍພີ່ນ້ອງ. ສົງໄສໃສ່ນ້ຳມັນໜ້ອຍໄປເນາະ ເຮົາຊິເສີມອີກອັນໜຶ່ງ. ມິດເລີຍ. ຍັງຢູ່. ຮະ? ມັນຍັງຢູ່. ແມ່ມັນມາ ເຫັນແມ່ມັນບິນລົງມາກະນີ້. ປິດໄຟກ່ອນ ປິດ ແມ່ມັນບິນມາບໍ່ໄດ້ເດ້ ເປີດໄຟ. ໂອ້ຍ ຢູ່ໃກ້ບໍ່ໄດ້ ເຫັນແມ່ມັນບິນມາເຄິ່ງ. ໂຕມັນຢູ່ນອກ. ໂອ້ ສຽວໄປຫຼາຍເຕີບ. ເຫັນແລ້ວຍັງຝັນຢູ່. ຢ້ານ ເນາະ ຢ້ານມາກອງນ້ຳມັນຢູ່. ແມ່ມັນບໍ່ເຂົ້າໝົດ. ເອີ້ນເດັກກ່ອນ. ຖອກຫ້ວຍເລີຍ. ອັນນັ້ນໄດ້ນະ ມັນໃສ່ປົນກ້ອງອັນນັ້ນ. ນີ້ພີ່ນ້ອງ ແມ່ມັນຍັງຫຼາຍ ມັນຍັງບໍ່ເຂົ້າໝົດເນາະ. ເຮົາເອົາແຕ່ເວັນຈັກໜ້ອຍເນາະ. ພວກແມ່ມັນຢູ່ຂ້າງນອກ ຍັງສຽວຢູ່. ໃສ່ອັດຮຽງດຽວອະ. ເອົາຕົວ ເອົາ ເອົາ ຈັບໃນພຸ້ນ ມາຢ່າງຊັ້ນເລີຍນະ. ເດະແມ່ມັນ. ອ້າວ ຕາຍແລ້ວ. ເອົາຕົວນີ້ໃສ່ຢູ່ແລ້ວລຸງ ບັດ ຈະເບິ່ງເດີ. ໂອ້ ອັດຮູມັນແບບນັ້ນເຈີ. ແມ່ນຮູເດ້ ເທິງພຸ້ນລະວະລຸງ. ແມ່ນລະ. ແມ່ນບໍ່? ແມ່ນລະ. ໂອ້ ເຍາະເຂົ້າເລີຍ. ເອົາ ດັນເຂົ້າໄປໃນເລີຍ. ເຍາະເຂົ້າເລີຍ. ໂອ້ ແມ່ມັນພຸ້ນລະ ນັ້ນມັນຢູ່ເຮັດໃຫ້ມັນກວ້າງເດ້ ມັນອອກໄດ້ເດ້. ໂອ້ ແມ່ມັນທາງໃນດີ້ນ ຍັງດີ້ນຢູ່. ເອົາຕົວນັ້ນ ເທົ່ານີ້ບໍ່? ເອົາໂຕນີ້ເຂົ້າມາທີ່ໂຕ ຂ້າມັນຍາກ ບໍ່ຄືຮູ້ຢູ່ພື້ນ. ຄັນຕໍ່ນອນເວັນເຮົາຈະເອົາງ່າຍເນາະ ນີ້ມັນເປັນຕໍ່ນອນຄືນ. ຄັນຕໍ່ນອນເວັນມັນຊິ ຮູມັນຊິຢູ່ຂ້າງລ່າງອີກເນາະ. ຕໍ່ນອນຄືນ ຮູມັນຢູ່ຂ້າງໆ. ນ້ຳຕາຍກໍແລ້ວ. ອ້າວ ຍັງຍ່ອຍໆຂ້າງໃນເນາະ ນີ້ຍັງຢູ່. ຢູ່ເວີຍ. ຕົວໜຶ່ງຊຸບກູຕ່ອຍໄກ່ ມັນລ່ວງມາເຈົ້າ ພໍແລ້ວເດີ. ເດະ ມັນອັນນັ້ນບໍ່ໄດ້ ເຮົາຕ້ອງໃຊ້ໄຟເນາະ ຄັນວ່າມັນນານກໍ ເອົາເດີ. ເອົາຢູ່ຫັ້ນເລີຍ ຢູ່ຫັ້ນເລີຍ ອັດຮູມັນນະ. ໃຫ້ມັນ ເຜົາມາເລີຍພີ່ນ້ອງ. ລຸ້ນເຜົາເອົາບັດເນາະ ແມ່ມັນນານຕາຍ ໃຈຮ້ອນ. ນ້ຳມັນບໍ່ຫຼາຍແລ້ວ. ໃຈຮ້ອນພີ່ນ້ອງເອີຍ ລໍແມ່ມັນນານຕາຍຕ້ອງໃຊ້ໄຟ. ເອົາບໍ່ ເຜົາໄດ້ ຍັງຢູ່ ເອົາເດີ. ທາງໃນມັນ ບາງເທື່ອມັນຍັງຢູ່ເດ້. ໂອ້ ໄດ້ແລ້ວບໍ່? ພໍລະ. ໂອເຄຈ້ະ. ພີ່ນ້ອງເອີຍ. ໂອ້ ມັນຈະເປັນເຂົ້າພະຍາໄຟ. ນີ້ພີ່ນ້ອງ ຖ້າລໍລຸ້ນນຳກັນເນາະ ບັດເອົາລົງມາເນາະ. ໄດ້ ຂຶ້ນໄປພັນພຸ້ນ. ນີ້ຂຶ້ນພັນເນາະ. ມັນຍາກຊາໃຈຮ້ອນພຸ້ນ ຢ່າເມືອ ຢ່າເມືອຢູ່ ເອີ້ນຢູ່ພຸ້ນ. ເດະ ຖ້າລໍລຸ້ນບາດລົງມາເນາະ ຊິຫຼາຍປານໃດ. ແມ່ນມັນໝົດແລ້ວບໍ່? ເມັດແລ້ວນະ ເມັດແລ້ວນະ ມັນພົບໄຟແລ້ວ. ຈະຕັດໄປຂໍກໍໄດ້ຢູ່ເກາະ. ນີ້ຍັງມີຢູ່ບໍ່? ໝົດລົດໄຟໂຕ. ນີ້ເນາະ ກຳລັງຂຶ້ນພັນ ກຳລັງຂຶ້ນພັນເອົາເນາະ. ງານັ້ນລະ ແມ່ນບໍ່ ຍັງອີກແລ້ວ ອີກງານະ ຍັງຕິດຢູ່ນ້ອຍໆເດີເບິ່ງ. ໂອ້ ແຕກໝົດບາດນີ້ ລົງແຮງພຸ້ນລະ ລົງແຮງພຸ້ນລະເນາະ. ວ່າຕົວຈັບບໍ່ໄດ້ ຈັບບໍ່ຢູ່ ຈັບບໍ່ໄດ້. ໄດ້ຢູ່ດອກ ຕົວນີ້ແຫຼະ. ມັນຫຼາຍແງ່ໂພດ. ມັນຕິດດຽວຫຼາຍແງ່ເນາະ. ນີ້ເນາະ ທີມເຮົາກຳລັງລົງມາເນາະ. ທີມງານລອຍຕໍ່ລະເບິດ. ທີມງານລອຍຕໍ່ເພິ່ນວ່າເນາະ. ໂອ້ ໄດ້ຊ້ຳບາດ ຍັງຕິດຢູ່ນີ້ ມັນຕິດຫຼາຍອັນໂພດເນາະ. ມັນຫຼາຍຍ່ອຍ. ໂອ້ ບໍ່ຢາກມັກບໍ່ໄດ້ດູ ຂ້າມຕົວນີ້ບໍ່ມີ ຂ້າມຕົວນັ້ນເດ້. ແມ່ນມັນຖອດມັນລະບໍ່? ໂອ້ ທ່ານໜຶ່ງເດ້ ທ່ານໜຶ່ງອອກພຸ້ນ ມີບໍ່ຕົວນະ? ມີເດ້ຕົວນີ້. ນີ້ແຫຼະ ແມ່ມັນຍັງຢູ່ເດ້. ປັນ ໂອ້ ອັນນັ້ນແຫຼະເນາະ ຖອດຫຼາຍເລີຍເນາະ ຖອດຫຼາຍ ຍັງຢູ່ເດ້ ຢູ່ ຍັງທາງໃນຜູ້ຢາກໄດ້ເນາະ ທາງໃນພຸ້ນເນາະ ຍັງເຈົ້າແມ່ຢູ່ທາງໃນ ເດີ ຊິຖື ຊ່ອຍໆ ອອກໃຫ້ເຮັດຄັກໆນະ ມາເບິ່ງຢູ່ພຸ້ນ ບ່ອນຂວາພຸ້ນເນາະ ຢູ່ຖຽງພຸ້ນວ່າ ເອົາໄປຟ້ານະ ຂ້ອຍຊິຈິກເອົາ ໂອ້ ຮັງໃຫຍ່ເຕີບພີ່ນ້ອງເອີຍ ພວກເອົາລົງມາລຽບຮ້ອຍບາດ ນີ້ ໃຫ້ມັນດູດີແດ່ເນາະ ທີມລອຍຕໍ່ເພິ່ນວ່າເນາະ ສີມືເດ້ແນວຕໍ່ນີ້ ມັນຊິລອຍເມຍເຂົາໄດ້ໄໝ? ໂອ້ ບໍ່ໄດ້ເດ້ ຜິດກົດໝາຍເດ້ ລອຍຕໍ່ແຄ່ນັ້ນ ລອຍຕໍ່ໄດ້ຢູ່ ໄປ ໄປທາງ ໄປ ໄປກ່ອນເລີຍ ໄປກ່ອນ ໄປກ່ອນ ເອົາລຽບຮ້ອຍພີ່ນ້ອງເອີຍ ດອກນີ້ ດິນເຂົ້າດອກນີ້ ດອກຂອງມັນກະແຕໃຫຍ່ນີ້ ກະແຕເຫາະນີ້ ຍັງມີອີກຮັງແຖວນີ້ເນາະ ຈະເຂົ້າປູນຕົ້ນແຕເຫາະນີ້ບໍ່ຈັກ ນີ້ແຫຼະ ບິນລົງຕ່ຳເລີຍ ຂຶ້ນສູ່ວັດລົງ ໂອ້ ມັນມັກຢູ່ແຖວນີ້ເນາະ ຕໍ່ເນາະ ຕໍ່ຫຼາຍແຖວເນາະ ເມືອກ່ອນລະ ໂອ້ ຕໍ່ພີ່ນ້ອງເອີຍ ໃຫຍ່ທຳມະດາເນາະ ຂອງແທ້ ຂອງແທ້ເນາະ. ແມ່ມັນຍັງຢູ່ ຮະ ແມ່ມັນຍັງຢູ່ ຍັງຢູ່ເລີຍ ມາໄຕ່ຫຼັງມືກັນນີ້ ບິດມາເລີຍ. ມາແຕ່ຕໍ່ ມາຜູກຄວາຍກໍຄື ຄວາຍກ່ຽວຢູ່ປຸ້ມຢູ່ ໂທ້ ແມ່ທະນູໄປຜູກໄດ້ຍັງເຮັດຄວາຍເຮົາວ່າ ພໍທະນູກໍບໍ່ມີແລ້ວວ່າ ພີ້ ເອົາຕໍ່ພີ້ ເກືອບມັນ ກໍຈະເອົາມາ ຮຽບຮ້ອຍບາດນີ້ ໂຕນບໍ່ເທົ່າຕາວ່າແລ້ວ ມັນກໍນີ້ ເຮົາຫິ້ວມາຫັ້ນ ໃຕ້ຫຼັງມືເຮົາໄປກິນນີ້ ແມ່ມັນ ເຮົາມີທາງເຮັດແລ້ວ ເບິ່ງນີ້ມັນຖືກ້ອງ ເບິ່ງນີ້ມັນຖືຮັງ ເຫັນປະຊະ ແລ້ວບິດວື້ໄປບໍ່ຕໍ່ໄດ້ ມັນຍັງເມົານ້ຳມັນຢູ່ບໍ່? ເອົານ້ຳມັນ ຍັງມີໄດ້ໂດນເທິງພີ້ ເກືອບກັນນີ້ ວ່າມັນຊິ ບໍ່ເຮັດລະ ມັນນັ້ນ ຂ້ອຍນັ້ນເຮັດ ໄປບ້ານນີ້ເຮັດບ້ານນີ້ ມັນນັ້ນບໍ່ເຮັດ ມັນກໍຄືນນະ ກາຍໄປກາຍມາ ລອດໄວ້ ລອດນັ້ນດິ ເບິ່ງສູງລະ ຖ້າເບິ່ງ ຖ້າເບິ່ງເນາະ ລໍລຸ້ນ ລໍລຸ້ນນຳກັນບາດ ເຮົາຍັງຫາຢູ່ທົ່ວທີ່ 5-6 ກິໂລ ຫາຕາມດິນ ພີ້ຍັງມີຢູ່ແມ່ນພີ້ ອັນນັ້ນໄໝ ຂ້າກ່ອນ ເອົາລົງ ເອົາລົງໂຄກເຂົ້ານະ ຊ້ອມຢູ່ກ່ອນ ຊ້ອມປັ້ນເອົານ້ຳມັນບໍ່ ນີ້ຄືເຜິ້ງນີ້ບໍ່ ປັ້ນວິດເອົາ ບໍ່ໄດ້ກິນເລີຍເນາະ ລຸ້ນຜູ້ນີ້ກໍແຄະ ກໍແຄະ ເຮົານີ້ຕາມ ນີ້ນະ ໂທ້ ປັ້ນເອົານ້ຳມັນກໍລຸ້ນເພິ່ນຄືກັນ ເຈົ້າມາຊິເອົາຫຍັກມັນຄາໄມ້ ມັນເຮັດໂອ້ໄມ້ເລີຍເນາະ ອອກລະລູກ ເມືອເລີຍເຄີຍນະ ເຂົ້າຕໍ່ມາ ພາໂຕໃດເຂົ້ານີ້ ປະໄມ້ນີ້ ນັ້ນລະ ເອົາໄປກິນມາບ້ານ ເອົາມືອອກນະ ມືອອກໄຟຄຸ້ມ ເດີ ຄົນເອົາຕໍ່ສີມື ເຫັນຕອນ ສອງຄົນເນາະ ກັບພໍ່ກໍສີມື ສອງຄົນນີ້ຖືວ່າລະດັບໜຶ່ງພີ່ນ້ອງເອີຍ ດຽວນີ້ຈຸດເອົາ ໝູເຂັ້ມບົນຫຼາຍໄມ້ແບບນີ້ ຜູ້ໃດເຫັນຕໍ່ເຫັນຫຍັງກໍຄອມເມັນມາບອກເດີ ນາຍຍັງບຶດເດີ ຄອມເມັນມາບອກ ຖ້າໃຜບໍ່ກ້າເອົາເນາະ ສອງຄົນນີ້ ໂອ້ ລະດັບສີມືບໍ່ເປັນຫຍັງ ນີ້ຕົວນະ ແກະມັນຄື ໂອ້ ມັນຖອດມັນ ແມ່ມັນບໍ່? ດີມາຈາກ ພີ້ເດນີ້ ແມ່ມັນຍັງບໍ່ຕອດ. ໂອເຄ ຍັງຢູ່ແມ່ມັນເນາະ ນີ້ພີ່ນ້ອງ ເຫັນຕົວຈິງຮຽບຮ້ອຍ ບາດນີ້ ມາເອົາເຄື່ອງກັບຂອງກັນ ຕັ້ງແຕ່ວິດວິດຫັ້ນ ວິດວິດນີ້ຢູ່ ຖອດຫຼາຍເລີຍພີ່ນ້ອງເອີຍ ຍັງເທົ່າອັນນີ້ເນາະ ສີມີຫຼາຍແນ່ ລູກມັນ ຢູ່ເຄາະໆ ແລ້ວລະ ເຄາະໆ ແລ້ວລະ ຕົວໃດໃຫຍ່ນີ້ ເອົາໂຊໃຫ້ເຂົາເບິ່ງກ່ອນຈັກໜ້ອຍ ໂອ້ ລູກມັນ ອໍ ໂຕ ຖອດຫຼາຍລະ ໜັກເນາະ ກໍຍັງໜັກ ໜັກເລີຍ ຍັງໜັກຢູ່ເດ້ ມັນລູກໃຫຍ່ເນາະ ກໍຊິໜັກເນາະ ຊ່ຳນີ້ ເອົາໃສ່ພີ້ບໍ່? ເອົາ ດີແຄ່ນີ້ກໍ ແລ້ວ ແລ້ວເຂົາດອກອັນໃດ ນັ້ນເນາະ ມັນກໍຂອງມັນແຫຼະ. ເນີ້ຍ ພົ້ນລະບາດ ມື້ນີ້ໄດ້ຝົນ ລົມເຂົ້າແທ້ ຍັງມີຢູ່ເດ້ ເຂົາວ່າພາຍຸມັນ ເຂົາໄດ້ຍິນເຂົາວ່າມັນນີ້ນະ ພາຍຸເລີ່ມແຕ່ວັນທີອັນນີ້ 21 ນີ້ ໄກຢູ່ບໍ່ລະ ໄກໜໍ່ພຸ້ນນັ້ນນະ ມັນໃກ້ແມ່ນ້ຳ ຕົກດີຄັບ ພໍຜູ້ນາຍແນ່ ບໍ່ໃກ້ເດ້ ມັນ ເປັນຕາແຊບເດ້ເນາະ ຝົນໂຮຍລົງພຸ້ນ ບໍ່ເປັນບົ້ງແບບນີ້ລະບໍ່ແຊບ ຕ້ອງເປັນນາງແບບນີ້ ເປັນນາງມັນ ຕົວມັນອັນນີ້ເນາະ ບໍ່ປ້ອນແລ້ວ ຈຸມັນບໍ່ປ້ອນແລ້ວ ຈຸອັດນີ້ລະ ເປັນຕາແຊບເນາະ ມັນຫາຈຸນ້ອຍໄປ ເກັ່ງເນາະ ອໍ ອ້ວນເກັ່ງ ມັນປ້ອນດີ ແມ່ມັນລ້ຽງດີ ລູກມັນອ້ວນບໍ່ທຳມະດາ. ທີມງານພວກນັ້ນກິນນັ້ນລະ ສະຫຼອງລະ ຖືກເລກບໍ່ເນາະ ສະຫຼອງແທ້. ບ້ານນີ້ຍັງກິນຖືກຈັບບ້ານ ເປັນອັນໃດເປັນອັນໃດ ຂາຍເລີຍ ນ້ຳມັນ ຕະກອບ ຕະກອບອີກ ເອົາແບ່ງມາໃຫ້ຕະກອບ ເມົາບໍ່? ບໍ່ໄດ້ເມົາລະ ແບ່ງໄປກິນຄຳດຽວ ໝູ່ບໍ່ມັກ ວ່າຂາຍເລີຍ ບໍ່ຕ້ອງກິນແລ້ວຂີ້ໄຫຼດອກ ໂອ້ ຫິວນ້ຳມັນເດ້ ຊຸດນະ ນ້ຳມັນໃສ່ຫຶງ ມື້ກັບຄືນຈະໄດ້ໄປເອົາເນາະ ຕາຍເມົາ ນານໄປເອົາຊຸດນັ້ນແລ້ວມັນຫິວ ບັດນີ້ຍັງ ອັດນ້ຳມັນໄວ້ແລ້ວມາບັດ ຍັງຂີ້ຫຼົງຂີ້ໄຫຼອີກ ກິນ ບໍ່ໄດ້ ບາດນີ້ຖ້າເຮົາເມືອມື້ນັ້ນບັດເຮົາເມືອບ້ານເນາະ ບໍ່ຄົບເຮົາ ພໍ່ໄປຫາເຮົາມື້ນັ້ນ ພໍ່ໄປເຝົ້າຈົນເດິກບໍ່ ໄປເຝົ້າບ້ານເຮົາມາ ບັດເຮົາມາເດິກເດ້ ມື້ນີ້ 12 ໂມງ ເຂົາບອກພໍ່ມາອັນນັ້ນວ່າ ສູ່ໄປເອົາຕໍ່ ມາບັດເຈົ້າເມືອແລ້ວເນາະ ພໍດີມື້ໃໝ່ມາໄປເອົາຕອນເຊົ້າມື້ນັ້ນລະ ແບກ ແບກຈັງ ເຮົາໄປຕອນເຊົ້າມື້ນັ້ນ ບໍ່ໄດ້ ແມ່ມາແຕ່ລູກ ແມ່ມັນຢູ່ເນາະ ບໍ່ກ້າ ບາດບໍ່ກ້າເຂົ້າໄປ ແມ່ມັນຫຼາຍເນາະ ຢູ່ໃນໂກດນັ້ນເຕັມໝົດແຖວຮິມໂກດນະ ໂອ້ ມັນຕື່ນແລ້ວເດ້ບາດ ເວລາຈູມມາແຕ່ດົງ ຈູມມາແຕ່ດົງ ໂຕນັ້ນຕາຍຢູ່ໃນພຸ້ນ ຢູ່ນັ້ນຕາຍ ກຽມໄວ້ຍັງ ມັນຈະເຂົ້າແລ້ວເບີນະ ພໍດີມາມື້ແລງໄປເອົາບາດນີ້ວ່າ ນັ້ນລະມື້ແລງຈະໄປເອົາ ຈະໄດ້ ສີມືກໍຄືນ້ຳມັນບັດປະ ອຸດໃນຮູມັນເລີຍເນາະ ແມ່ໂຕຢູ່ນອກບັດເຂົ້າບໍ່ໄດ້ບາດນີ້ ເຂົ້າບໍ່ໄດ້ ມັນໂຕໃນກໍຕາຍເດ້ ນ້ຳມັນ ກິນນ້ຳມັນບັດຢູ່ໃນໂກດນັ້ນເລີຍບາດນີ້ ບາດເອົາມາກິນນະ ປາດໂທ້ ມັນເອົາມາຄິວນ້ຳມັນ ເຮົາຕົ້ມ ເຮົາຕົ້ມໝໍ້ຮ້ອນອອກເລີຍນະ ມັນເຫີຍແລ້ວບໍ່? ເຫີຍເລີຍເດ້ ໂອ້ ບໍ່ ບໍ່ໄດ້ເນາະ ບໍ່ປານໃດ ຄະກິນກໍໄດ້ ຂອງເຮົາຄິວລະ ໝົກຕະບິດ ໝົກແລ້ວກິນບໍ່ໄດ້ ເອົາໄມ້ບາດນີ້ ມັນບໍ່ຄິວໄປນີ້ ມັນຍັງ ນ້ຳມັນຍັງບໍ່ໄດ້ເຂົ້າ ມັນ ມັນຍັງບໍ່ຊຶມ ໂອ້ ເທາະພີ້ລະທີນີ້ ຫັ້ນກະປົບກະໂພງດຽວກັບຍັງຫຼາຍໜ່ອຍ ບ້າ ເຮົາຕັດແຕ່ເບິ່ງນັ້ນ ແມ່ມັນບໍ່ມາ ບໍ່ແລ້ວ ແມ່ມັນກັບຄືນ ເຮົາຢາກແລ່ນລະ. ຄືໝໍລາວກິນຕຳບັກຫຸ່ງໃສ່ກະແຕນຕັ້ງ ກິນໃກ້ໆ ແຕນຕັ້ງ ວືວ່າດາດຂີ້ສົບລົງທາງຫງາຍເລີຍ. ໂອ້ ດັງນະ ຄົນສຸລິນບໍ່ ເຂົາເບິ່ງ. ເປັນແນວແປກແທ້ເນາະ ໄປກິນກັນເນາະ. ຕຳຫຸ່ງຄວ້ຳຫົວເລີຍ. ຮຽບຮ້ອຍ ປິດ ພໍແມ່ມັນໃຕ້ໄປເລີຍ ພໍກັນມັນນະ. ມັນບິກໃນກົງມັນບວກນີ້. ໂອ້ ໄດ້ຫຼາຍເຕີບເນາະ. ໂອ້ ແມ່ມັນຊິ ເນາະ ໄດ້ຫຼາຍເຕີບເນາະ ແຕ່ບໍ່ສົມຮັງປານໃດເນາະ ເພາະວ່າມັນທອດຫຼາຍແດ່ມັນນີ້. ຮຽບຮ້ອຍ ເຫັນຢູ່ປະມານສ່ຳນີ້ເນາະ ທີ່ເຮົາໄດ້ມາເນາະ. ອັນນີ້ກໍຍັງບໍ່ຫຼາຍ. ເອົາ ພີ່ນ້ອງ ຊິຈົບຄລິບສ່ຳນີ້ກ່ອນເນາະ ພົບກັນໃນຄລິບໜ້າເດີ. ຢ່າລືມເຂົ້າໄປກົດຕິດຕາມໃຫ້ແດ່ເດີ.